ມື້ນີ້ບ່າວນິວຕັ້ງໃຈເຂົ້າໄປຫານ້ອງນ້ອຍແລ້ວເນາະ ພີ່ນ້ອງເນາະ, ແຕ່ວ່າບ່າວຕ້າໂທໄປວ່ານ້ອງນ້ອຍບໍ່ໄດ້ອອກມາເດີ ພີ່ນ້ອງເດີເນາະ. ມື້ນີ້ບ່າວນິວວາງແຜນໄວ້ນະ ຊິຂຶ້ນໄປເຮືອນບ່າວໄລເນາະ ພີ່ນ້ອງເນາະ, ໄປປົງສົບແລ້ວ ແລ້ວຊິໄປຫານ້ອງນ້ອຍ ໄປອັບເດດເຮືອນຊານເນາະ ພີ່ນ້ອງເນາະ, ວ່າທາງພໍ່ແມ່ FC ກໍເມັ້ນມາຫຼາຍວ່າກະໂລມີບັນຫາເນາະ ພີ່ນ້ອງເນາະ. ພີ່ນ້ອງ FC ກໍເມັ້ນມາຫຼາຍ ແລ້ວກໍແຊັດມາຫຼາຍພ້ອມເນາະ ພີ່ນ້ອງເນາະ. ທາງພໍ່ຮັກແມ່ຮັກ ກໍໜ້ອຍ FC ຊິບໍ່ເຊື່ອເຮົາອີກ ຈັກໜ້ອຍວ່າ ສະບາຍດີ ໂດຍ ສຽງຈິງເດ້ນີ້ ຈັກໜ້ອຍວ່າ FC ຊິບໍ່ເຊື່ອນະ. ມາ ມາ ໄອ້ເມກມາ ບໍ່ເຊື່ອວ່າຊິໄປຫານ້ອງນ້ອຍແມ່ນບໍ່? ແມ່ນ ໂທແລ້ວ ນ້ອງນ້ອຍເພິ່ນມີຄົນເສຍນະບ້ານ ເພິ່ນບໍ່ໄດ້ອອກມາ ໂດຍ ແລ້ວກໍຊິໄປຄືກັນນັ້ນແຫຼະ ພີ່ນ້ອງເນາະ. ແມ່ນ ບ່າວຕ້າກໍຍັງບໍ່ໄດ້ໄປ FC ຮ້າຍບໍ່? ກໍເພິ່ນບໍ່ໄດ້ຮ້າຍ ແຕ່ເພິ່ນເຂົ້າໃຈຜິດ. ກະຊິມີຮ້າຍແດ່ແຫຼະ ລົງຄລິບໃດກໍບໍ່ມີແຕ່ຢາກເບິ່ງ. ທຳບັດນີ້ຊູມມາໄດ້ນີ້ເດີ. ໂອ້ ພີ່ນ້ອງເອີຍ ເບິ່ງ ເຂົ້າໄປຫາກ່ອນ ສ່ອງເບິ່ງ. ແບມາເບິ່ງບັດນີ້ ແບເບິ່ງ ຜູ້ ບໍ່ແມ່ນຄືມືຜູ້ສາວໃນບ້ານໃນເມືອງເດ້ພີ່ນ້ອງ ຈົນດ້ານໝົດພຸ້ນ. ນີ້ເຂົາຈັ່ງວ່າຄົນດຸຄົນນັ້ນຂອງແທ້. ໃສ່ເບິ່ງເລັບເບິ່ງດູ. ບໍ່ໄດ້ມີໃດພີ່ນ້ອງ ມີກໍແບບນີ້ແຫຼະນີ້ ນີ້ແຫຼະ. ກໍຢ່າມັນນັ້ນເນາະ ເຮັດຈັ່ງໃດເຮົາເລືອກເກີດບໍ່ໄດ້. ບໍ່ເປັນຫຍັງ. ບໍ່ແສບບໍ່? ມັນກໍແສບຢູ່. ບໍ່ເຈັບບໍ່ປວດກໍບໍ່ຢາກຂາຍຕິ. ຍາມມັນຈຳເປັນຈຶ່ງຢາກຂາຍ. ນີ້ແຫຼະ ໄປຊື້ແນວແຊບໆກິນເດີ ມາສູ່ແມ່ກິນ. ໂດຍ. ຊື້ປີ້ງປອກປີ້ງປາ ປີ້ງກອກປີ້ງໄກ່ ກໍວ່າໄປເດີ. ໂດຍ. ຢູ່ດີມີ ອ້າວ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີ ຢູ່ບັນຍາກາດໃໝ່ໆເນາະພີ່ນ້ອງເນາະ. ເຮືອນທາງຫຼັງນີ້ກະເປັນຂອງເຮືອນນ້ອງຈັນເດີພີ່ນ້ອງເດີເນາະ. ນ້ອງຈັນທີ່ວ່າມື້ນັ້ນບ່າວນິວໄປຊື້ຈີລໍຊ່ອຍເພິ່ນກັບບ່າວຕຽງຫັ້ນນະພີ່ນ້ອງເອີຍເນາະ. ແມ່ນເຮືອນຫຼັງນີ້ແຫຼະພີ່ນ້ອງເອີຍ. ເອົາເນາະ ກ່ອນອື່ນນັ້ນ ບ່າວນິວຊິແຈ້ງຂ່າວ FC ກ່ອນເນາະພີ່ນ້ອງເນາະ. ປະເດັນເລື່ອງນ້ອງນ້ອຍຄືເກົ່າພີ່ນ້ອງເອີຍເນາະ ກະບ່າວນິວໄດ້ອອກມາເວົ້າຫຼາຍຄລິບແລ້ວເນາະພີ່ນ້ອງເນາະ ວ່າເປັນຫຍັງຄືບໍ່ເຂົ້າໄປຫານ້ອງນ້ອຍເນາະພີ່ນ້ອງເນາະ. ເອົາ ຄລິບນີ້ກໍຊິມາເວົ້າເພີ່ມເຕີມອີກຈັກເລັກຈັກນ້ອຍເນາະພີ່ນ້ອງເນາະ. ມື້ນີ້ບ່າວນິວຕັ້ງໃຈເຂົ້າໄປຫານ້ອງນ້ອຍແລ້ວເນາະພີ່ນ້ອງເນາະ, ແຕ່ວ່າບ່າວຕ້າໂທໄປວ່ານ້ອງນ້ອຍບໍ່ໄດ້ອອກມາເດີພີ່ນ້ອງເດີເນາະ. ມື້ນີ້ບ່າວນິວວາງແຜນໄວ້ນະ ຊິຂຶ້ນໄປເຮືອນບ່າວໄລເນາະພີ່ນ້ອງເນາະ, ໄປປົງສົບແລ້ວ ແລ້ວຊິໄປຫານ້ອງນ້ອຍ ໄປອັບເດດເຮືອນຊານເນາະພີ່ນ້ອງເນາະ, ວ່າທາງພໍ່ແມ່ FC ກໍເມັ້ນມາຫຼາຍວ່າກະໂລມີບັນຫາເນາະພີ່ນ້ອງເນາະ. ພີ່ນ້ອງ FC ກໍເມັ້ນມາຫຼາຍ ແລ້ວກໍແຊັດມາຫຼາຍພ້ອມເນາະພີ່ນ້ອງເນາະ. ທາງພໍ່ຮັກແມ່ຮັກກໍທັກມາຫຼາຍເນາະພີ່ນ້ອງເນາະ. ກໍບ່າວນິວຢາກເຂົ້າໄປເບິ່ງເນາະ ເຂົ້າໄປອັບເດດເພີ່ມເຕີມໃຫ້ພີ່ນ້ອງເບິ່ງ. ແຕ່ວ່າມື້ນີ້ທັກຫານ້ອງນ້ອຍແລ້ວ ນ້ອງນ້ອຍວ່າມີຄົນເສຍຢູ່ບ້ານ ກໍເລີຍບໍ່ໄດ້ອອກມາ. ບາດນີ້ກໍເລີຍປ່ຽນແຜນ ບາດນີ້ພີ່ນ້ອງເອີຍ ກໍເລີຍໄດ້ອ້ອມພີ່ນ້ອງເອີຍ ອ້ອມໄກເດ້ພີ່ນ້ອງເອີຍເນາະ. ບາດນີ້ຂຶ້ນໄປແລ້ວ ກັບລົງມາອ້ອມມາອີກ ໄກເລີຍພີ່ນ້ອງເອີຍເນາະ. ກໍບໍ່ໄດ້ໄປຫານ້ອງນ້ອຍ ມື້ນີ້ກະຊິເອົາເປັນມື້ອື່ນອີກເນາະພີ່ນ້ອງເນາະ ຈັ່ງຊິເຂົ້າໄປ. ມາມື້ນີ້ກໍເດີນທາງມາກັບບ່າວຕ້າຄືກັນເນາະພີ່ນ້ອງເນາະ, ບ່າວຕ້າກັບບ່າວເມກພີ່ນ້ອງເອີຍເນາະ. ມາເບິ່ງມາພີ້ໜ້ອຍ FC ຊິບໍ່ເຊື່ອເຮົາອີກ ຈັກໜ້ອຍວ່າ ສະບາຍດີ. ໂດຍ. ສຽງຈິງເດ້ນີ້ ຈັກໜ້ອຍວ່າ FC ຊິບໍ່ເຊື່ອນະ. ມາ ມາ ໄອ້ເມກມາ. ບໍ່ເຊື່ອວ່າຊິໄປຫານ້ອງນ້ອຍແມ່ນບໍ່? ແມ່ນ. ໂທແລ້ວ ນ້ອງນ້ອຍເພິ່ນມີຄົນເສຍນະບ້ານ ເພິ່ນບໍ່ໄດ້ອອກມາ. ໂດຍ. ແລ້ວກໍຊິໄປຄືກັນນັ້ນແຫຼະພີ່ນ້ອງເນາະ. ແມ່ນ. ບ່າວຕ້າກໍຍັງບໍ່ໄດ້ໄປ. FC ຮ້າຍບໍ່? ກໍເພິ່ນບໍ່ໄດ້ຮ້າຍ ແຕ່ເພິ່ນເຂົ້າໃຈຜິດ. ກະຊິມີຮ້າຍແດ່ແຫຼະ ລົງຄລິບໃດກໍບໍ່ມີແຕ່ຢາກເບິ່ງກັນ. ຄັນບໍ່ເປັນນ້ອງນ້ອຍບໍ່ຢາກເບິ່ງໂລດ. ມີແຕ່ບໍ່ຢາກເບິ່ງ. ພີ່ນ້ອງເນາະ. ກໍເຫັນເພິ່ນເມັ້ນຢູ່ໃນຄລິບອ້າຍ ໂດຍ ອ້າຍກໍບໍ່ຊ່າງກໍຊິຕອບເພິ່ນຈັ່ງໃດນະ ໂດຍ ຊິວ່າຈັ່ງໃດ ກໍເຫັນຢູ່ນະ ເຈົ້າໄປຫັ້ນໄປນີ້ ແມ່ນ ບໍ່ແມ່ນຊິວ່າບໍ່ໄປວຽກນະ ກໍເລີຍ ແມ່ນ ຕອບເພິ່ນຈັ່ງໃດ ກໍລົງຄລິບກໍມື້ຢູ່ ບ່າວນິວກໍລົງຄລິບໄປຊ່ອຍເຫຼືອປະສົບໄພນ້ຳຖ້ວມນະ ພີ່ນ້ອງເນາະ ໂດຍ ເຮົາວິດຈາກນ້ຳຖ້ວມແລ້ວ ເວົ້າວ່າບ່າວນິວນີ້ໄປຊ່ອຍນ້ຳຖ້ວມ ແຕ່ວ່າຍາມມື້ແລງມາຄືໄປເຫັນຢູ່ເຮືອນນ້ອງໂບຫັ້ນນະ ໂອ້ ມັນໃກ້ເນາະ ມັນໃກ້ເຮືອນພີ່ນ້ອງເອີຍເນາະ ນ້ອຍມັນກໍໄກເນາະ ມັນໃກ້ເຮືອນ ເຮົາມາແຕ່ຊ່ອຍຄົນ ເວົ້າງ່າຍກໍຊ່ອຍຄົນ ຖາມວ່າວິວຂຶ້ນບໍ່ ມັນກໍບໍ່ຂຶ້ນປານໃດ ແຕ່ວ່າໃຈເຮົານີ້ມັນຢາກຊ່ອຍພີ່ນ້ອງເອີຍເນາະ ແລ້ວກະມາເຮືອນນ້ອງໂບ ວິວມັນກໍພໍໄດ້ແດ່ ເຮົາກໍຢາກເຂົ້າໄປເພື່ອຜັກດັນຊ່ອງເຮົານີ້ແຫຼະເນາະ ພີ່ນ້ອງເນາະ ແລ້ວກະ ແປກແລ້ວ ຢ່າໄປປຽບທຽບກັນເນາະ ແມ່ນ ມັນຄົນລະ ຖາມວ່ານ້ອງນ້ອຍນີ້ ບ່າວນິວຢາກເຂົ້າໄປບໍ່ ຢາກເຂົ້າ ວິວບ່າວນິວກໍຂຶ້ນ ເງິນບ່າວນິວກໍໄດ້ ເຂົ້າໄປນີ້ພີ່ນ້ອງເອີຍເນາະ ຖາມວ່າຢາກເຂົ້າ ຢາກເຂົ້າພີ່ນ້ອງເອີຍເນາະ FC ກໍມັກເບິ່ງອີກເນາະ FC ກໍມັກອີກ ພໍ່ແມ່ກໍຍ້ອງອີກເນາະ ພີ່ນ້ອງເນາະ ກໍຢາກເຂົ້າ ແຕ່ວ່າໃນຄວາມທີ່ວ່າເຮົາມີຈິດໃຈເຜື່ອແຜ່ຫັ້ນນະ ພີ່ນ້ອງເອີຍເນາະ ໄປຊ່ອຍຜູ້ທີ່ເພິ່ນທຸກຍາກກວ່ານ້ອງນ້ອຍອີກເນາະ ພີ່ນ້ອງເນາະ ຄືນ້ອງນ້ອຍນີ້ງົບປະມານນີ້ກໍພໍແລ້ວເນາະ ພີ່ນ້ອງເນາະ ເລື່ອງເບິ່ງງານກັນນີ້ແຫຼະ ອ້າຍຮັກ ໂດຍ ນີ້ແຫຼະ ພີ່ນ້ອງເອີຍເນາະ ບ່າວຕ້າເບິ່ງງານຊ່ອຍ ມັນບໍ່ໄດ້ມີຜູ້ໃຫຍ່ແບບໃຊ້ໄປຫັ້ນໄປນີ້ນະ ໂດຍ ເອົາຕົງໆເລີຍພີ່ນ້ອງເນາະ ກໍເລີຍຂຶ້ນໄປຈຳແຈຢູ່ຫັ້ນແຫຼະ ແຕ່ລະມື້ ໂດຍ ມັນບໍ່ໄດ້ມີແບບວ່າ ລູກເອີຍເນາະ ແມ່ຝາກເງິນເດີ ຝາກ ຊ່ອຍໄພນ້ຳຖ້ວມແດ່ ຕິ ຫຼືວ່າໄພນ້ຳຖ້ວມຊັ້ນຕິ ມັນບໍ່ໄດ້ມີຫັ້ນນະ ພີ່ນ້ອງ ໂດຍ ຄືບ່າວນິວ ແລະ ທັງແມ່ຮັກ ແມ່ນໆ ທາງແມ່ຮັກເພິ່ນກະຢາກໃຫ້ໄປຊ່ວຍຜູ້ທີ່ເພິ່ນເຂົ້າໃຈ ແລະ ຢາກໃຫ້ໄປຊ່ວຍຄົນທີ່ປະສົບໄພກ່ອນເນາະ ເພາະວ່າປີໜຶ່ງມັນມີເທື່ອໜຶ່ງ ຫຼືວ່າ 5-6 ປີມັນຈັ່ງມີເທື່ອໜຶ່ງຫັ້ນນະ ພີ່ນ້ອງເອີຍເນາະ ເຮົາກໍໄປຊ່ວຍທີ່ເພິ່ນປະສົບໄພ ເຮົາທຳບຸນເນາະ ແມ່ນ ກໍຄວນແບບວ່າບໍ່ຫັກຫຼັງຊັງບຽງນະ ແບບວ່າໃຫ້ໄດ້ຢູ່ໄດ້ກິນ ແມ່ນ ສູ່ຜູ້ສູ່ຄົນ ແມ່ນ ຄືນ້ອງນ້ອຍກໍບໍ່ແມ່ນວ່າບໍ່ຢາກໃຫ້ນ້ອງເພິ່ນໄດ້ ແຕ່ວ່າເລື່ອງເຂົ້າເລື່ອງນ້ຳ ຖ້າວ່າເລື່ອງທີ່ຢູ່ທີ່ນອນມັນກໍພໍມີຢູ່ ແມ່ນ ກໍແບ່ງໆກັນໄປພີ່ນ້ອງເນາະ ໂດຍ ແບ່ງໆກັນໄປ ຄືທາງນ້ອງນິວບໍ່ໄດ້ໄປຊ່ອຍນ້ອງນ້ອຍ ກໍທາງບ່າວຕ້າກໍໄປຢູ່ເດ້ ໂດຍ ບໍ່ແມ່ນວ່າບໍ່ມີຜູ້ໃດໄປເດ້ນະ ແມ່ນ ເຮົາບໍ່ໄດ້ຖິ້ມບໍ່ໄດ້ປະເນາະ ຈັກຊິວ່າຈັ່ງໃດ ແມ່ນໆ ບັດນີ້ແລ້ວກໍທາງບ່າວລີຄືກັນ ບ່າວລີຄືບໍ່ເຂົ້າມາເດ້ນະ ກໍລາວກໍຖ້າວ່າອຸປະກອນອີ່ຫຍັງຂາດ ລາວກໍເຂົ້າມາຢູ່ ໂດຍ ແລ້ວກໍຖ້າວ່າມັນບໍ່ນູ່ນນີ້ນັ້ນກໍໂທຫາລາວຢູ່ ໂດຍ ແລ້ວກໍບ່າວລີນີ້ແມ່ເດ້ພີ່ນ້ອງເອີຍເນາະ ແມ່ສຸດທີ່ຮັກລາວ ແມ່ສາຍເລືອດລາວເດ້ພີ່ນ້ອງເອີຍເນາະ ລາວຊິປະໂຕນັ້ນກໍບໍ່ໄດ້ພີ່ນ້ອງເອີຍເນາະ ບ່າວລີ ບ່າວຕຽງ ເພິ່ນກໍເວົ້າຢູ່ ຄືອ້າຍນະມີເຄສໄປຫຼາຍບ່ອນ ແມ່ນ ເຈົ້າຜູ້ອັນນີ້ກໍຝາກນ້ອງນີ້ແຫຼະ ໂຕໃດມັນຂາດມັນເຫຼືອຈັ່ງໃດກໍໃຫ້ນ້ອງໂທບອກ ແມ່ນ ໂຕໃດມັນຂາດມັນເຫຼືອແລ້ວໂທບອກແລ້ວກໍມາຫັ້ນນະ ໂດຍ ນີ້ແຫຼະ ແຕ່ວ່າ ເຮີ້ຍ ກໍຊິໄປໃຫ້ແບບວ່າມາເຝົ້າຄູ່ມື້ມັນກໍບໍ່ໄດ້ເນາະ ແມ່ນ ນ້ອຍຊິມາເຝົ້າຫຼາຍກວ່ານີ້ອີກໄດ໋ ຢູທູບເບີຕັ້ງກຸ່ມມາເຝົ້າແຕ່ນ້ອງນ້ອຍອີກ ແຕ່ວ່າເຝົ້າຫຼາຍຄົນກໍທີ່ຜ່ານມາກໍມີໄດ໋ພີ່ນ້ອງເນາະ ບັດພໍມາຮັບມາຫາຍກໍແນວນີ້ແຫຼະ ບາດຄິດຮອດບາດ ແມ່ນ ຄິດຮອດ ເຂົ້າໃຈວ່າພີ່ນ້ອງຄິດຮອດໃນບ່າວນິວເຂົ້າໄປຫຍອກນະ ເຂົ້າໄປຫຼິ້ນ ເຂົ້າໄປຫົວ ແຕ່ວ່າມັນກະຊິຫຍອກຫຼາຍກໍບໍ່ໄດ້ພີ່ນ້ອງເອີຍເນາະ ມັນຊິເບິ່ງບໍ່ງາມ ເຮົາເປັນໃນນາມສະພານບຸນເດ້ພີ່ນ້ອງເອີຍເນາະ ເຮົາບໍ່ແມ່ນຊູ້ສາວເນາະພີ່ນ້ອງເນາະ ຄືຮູ້ຫັ້ນແຫຼະ ຫຍອກກັນຫຼາຍກໍບໍ່ໄດ້ອີກເນາະ ແມ່ນ ແມ່ນ ສຳລັບຜູ້ທີ່ມັກຫັ້ນນະ ແມ່ນ ສຳລັບຜູ້ທີ່ເພິ່ນມັກ ເພິ່ນອິນ ເພິ່ນກໍອາດຈະຢາກໃຫ້ຫຍອກກັນຄູ່ມື້ຫັ້ນແຫຼະ ແມ່ນ ແຕ່ວ່າເຮົາມັນແບບໃຊ້ຊີວິດນີ້ແຫຼະ ຕົວຈິງນີ້ແຫຼະ ບາດ ແມ່ນ ບ້ານເມືອງນີ້ແຫຼະເນາະພີ່ນ້ອງເນາະ ຄົນຢູ່ໃກ້ເພິ່ນເບິ່ງຄລິບນັ້ນນີ້ຫັ້ນນະ ມັນກະ ເອີຍ ອັນນີ້ບໍ່ໄປຊ່ອຍຄູ່ຊ່ອຍຄົນທຸກຍາກ ຫຼືວ່າໄປເອົາຄົນມາເປັນເມຍຊ້ຳ ເພິ່ນວ່າ ມັນຊິເປັນແນວນັ້ນອີກໄດ໋ ພີ່ນ້ອງເອີຍເນາະ ມັນຫຼາຍແງ່ມຸມໄດ໋ ສົມຫວັງ ສົມຫວັງກໍຜິດເນາະ ບໍ່ສົມຫວັງກໍຜິດ ແມ່ນ ສົມຫວັງກໍຊິມີຢູ່ນີ້ ຜູ້ເວົ້ານີ້ ໂອ້ ໄປຖ່າຍເອົາໄປມາ ເອົາເປັນເມຍອີ່ຫຼີນະ ຖ້າບໍ່ສົມຫວັງມາກໍແນ່ ໃຫ້ນ້ອງເພິ່ນມັກຈັ່ງຊີ້ ຈ້ອຍ ແລ້ວບາດນີ້ຖືກດ່າອີກບາດ ອົດເອົາຜູ້ໄປ ໄປຖ່າຍຜູ້ເພິ່ນຜູ້ເນາະ ກະຂໍວອນພີ່ນ້ອງເຂົ້າໃຈນຳບ່າວນິວແດ່ເດີພີ່ນ້ອງເດີ ຂໍວອນ ຂໍວອນພີ່ນ້ອງເອີຍເນາະ ບ່າວຕ້າກໍບໍ່ຈັກຄວນຊິເວົ້າໃຫ້ພີ່ນ້ອງເນາະ ຈັກຊິເວົ້າຈັ່ງໃດຊີ້ນະ ກໍເວົ້າໄປໃນຄລິບກໍເວົ້າຢູ່ວ່າ ເພິ່ນກໍໄປຫັ້ນໄປນີ້ ກໍໃຫ້ເບິ່ງໃນຊ່ອງໂລດແຫຼະ ເພາະວ່າມັນ ໃນຊ່ອງບ່າວນິວອັບເດດຕະຫຼອດເດ້ ແມ່ນ ວ່າໄປໃສ ໄປຊ່ວຍໄພນ້ຳຖ້ວມ ກໍຖາມວ່າມັນມ່ວນບໍ່ ມັນອັນນັ້ນບໍ່ ເຮົາໄປຫານ້ອງນ້ອຍກໍວິວຂຶ້ນເດ້ ບໍ່ໄດ້ເຮັດຫຍັງ ຖ່າຍຈີ້ຊື່ ແຕ່ໄປໄພນ້ຳຖ້ວມເມື່ອຍໄດ໋ ເມື່ອຍທັງກາຍ ເມື່ອຍທັງຫຍັງເນາະ ພີ່ນ້ອງເນາະ ເສຍທັງເງິນ ແຕ່ວ່າບ່າວນິວກໍເລືອກໄປທາງນີ້ກ່ອນ ເພາະວ່າເພິ່ນທຸກເພິ່ນຍາກເດ້ພີ່ນ້ອງເອີຍ ປະສົບໄພເນາະ ພີ່ນ້ອງເນາະ ເວົ້າງ່າຍກໍໄດ້ ຂຶ້ນນ້ຳກໍຈົນຊິພຽງກັນວ່າຕາລາງເຮືອນເນາະ ໂດຍ ເຮືອນໃດຕ່ຳ ຍັງຊິໄປອີກເດ້ນີ້ ຍັງຊິໄປແຂວງຄຳມ່ວນ ທ່າແຂກຜູ້ໃດບັດນີ້ໄດ້. ເຮືອນອັນເຮົາໄປຍິງນົກກໍຖ້ວມພໍໄດ້ນະ. ຖ້ວມບໍ່ນີ້ນະ? ໂອ້ຍ ໄປອັນຢູ່ຫາກິນເມື່ອນະ. ຖ້ວມຕິເພິ່ນກະ. ໂອ້ຍ ແລ້ວກໍຄົນຕົກນ້ຳເສຍອີກສອງຄົນ. ໃນບ້ານນະບໍ່? ໃນບ້ານ. ເຫັນບໍ່ພີ່ນ້ອງ? ໄປໆ ເວົ້າແລ້ວກໍຍາວເນາະພີ່ນ້ອງເນາະ. ເຂື່ອນ. ໄປ ມີແຕ່ເຂົ້າໄປຫານ້ອງເພິ່ນກ່ອນ. ນ້ອງເພິ່ນເຮັດຫຍັງ ໜຶ້ງເຂົ້າບໍ່ນະ? ດັງຟືນແລ້ວບໍ່? ໄປໆ ດັງຟືນປ້າງໆຢູ່. ໂດຍ ໂອ້ ພີ່ນ້ອງເອີຍ ທຳບັດນີ້ຊູມມາໄດ້ນີ້ໄດ້. ໂອ້ ພີ່ນ້ອງເອີຍ ເບິ່ງ ເຂົ້າໄປຫາກ່ອນ. ໂອ້ ສະບາຍດີ. ໂອ້ຍ ເນາະ ຍາຍເອີຍ ແນມເຫັນຢູ່ບໍ່ເບື້ອງ? ກ້ອງມັນຕັດກີ້ນີ້. ສະບາຍດີເດີ. ສະບາຍດີ. ໂດຍ ໃຊ້ວ່າໜຶ້ງເຂົ້າໜຶ້ງນ້ຳ. ຍັງບໍ່ໄດ້ໜຶ້ງ. ຍັງບໍ່ໄດ້ໜຶ້ງບໍ່? ນ້ອງຊາຍບໍ່ ເຮັດຫຍັງຫັ້ນນະ? ໂອ້ ນ້ອງຊາຍ. ນ້ອງຊາຍດັງໄຟໄວ້ຖ້າ. ໂອ້ ໂດຍ ໄດ້ຢູ່ບໍ່ຈິຫຼໍ່? ຄືວ່າເຫັນໄປຂຸດກັບບ່າວເມກ. ໄດ້ຢູ່. ໄດ້ຈັກໂຕ? ໃຊ້ເບິ່ງນີ້. ໄດ້ສາມໂຕ. ໂອ້ຍ ຄ່ຳແລ້ວບໍ່ເຫັນຄວາຍມັນ. ໃສ່ເບິ່ງ ເພາະວ່າມັນຄ່ຳແລ້ວເດ້. ໄດ້ສາມໂຕ ຂໍຫຼໍ່ ຈິຫຼໍ່ຕາບອດ. ມັນຄ່ຳແລ້ວບໍ່ເຫັນຄວາຍມັນ. ໂດຍ ຄ່ຳ. ໂດຍ ໂດຍ ໂດຍ. ປ້າ ເບິ່ງມືເຈົ້ານະ ເຈົ້າໄປເຮັດຫຍັງອັນນີ້ ມັນຄືເປັນອັນນີ້? ຈິຫຼໍ່ນີ້ແຫຼະ. ຂຸດຈິຫຼໍ່. ໂອ້ ໜາມປັກບໍ່? ບໍ່ ແພ້ ຮາກໄມ້. ແພ້ຮາກໄມ້. ແມ່ນ. ໂອ້ ຫາມໄລ່ແຕ່ໄກ່ ຫາມໄກ່. ເບິ່ງໄດ໋ ເບິ່ງຕົວເອງເດ້ ຈັກໜ່ອຍເປັນໄປທົ່ວທີບໄດ໋. ຂຸດຈິຫຼໍ່ແລ້ວແບບ ທາຢາ ທາຢາ ໄຂ້ແດ່. ນີ້ພີ່ນ້ອງເອີຍ ມືຄົນດຸຂອງແທ້ ໃສ່ ແບມືມາສອງເບື້ອງ. ແບມາເບິ່ງ ບາດນີ້ແບເບິ່ງ. ຜູ້ ບໍ່ແມ່ນຄືມືຜູ້ສາວໃນບ້ານໃນເມືອງເດ້ພີ່ນ້ອງ ຈົນດ້ານໝົດພຸ້ນ. ນີ້ເຂົາຈັ່ງວ່າຄົນດຸຄົນນັ້ນຂອງແທ້ ໃສ່ເບິ່ງເລັບເບິ່ງດູ. ບໍ່ໄດ້ມີໃດພີ່ນ້ອງເອີຍ ມີກໍແບບນີ້ແຫຼະນີ້. ນີ້ແຫຼະ. ກໍຢ່າມັນນັ້ນນະເນາະ. ໂດຍ ເຮັດຈັ່ງໃດ ເຮົາເລືອກເກີດບໍ່ໄດ້ເນາະ. ໂດຍ. ກໍນີ້ແຫຼະ ທຸກຍາກແກໄດ້ຢູ່ທົ່ງໄຮ່ທົ່ງນາ. ໂດຍ. ເຂົ້ານ້ຳກໍບໍ່ໄດ້ກຸ້ມຢູ່ກຸ້ມກິນແລ້ວ. ໂດຍ. ວ່າລູກເອີຍ. ບ້ານຊ່ອງ ໂດຍ ຄືລູກເຫັນແຫຼະ ຫັ້ນເຮືອນກໍລົ້ມເອົາໄປເມື່ອກີ້ນີ້ ຫັກໝົດນະ. ບໍ່? ໂດຍ. ບ່ອນພາຍຸນີ້ບໍ່? ແມ່ນ. ໜັກແມ່ນ. ເຈັບບໍ່? ດຽວນີ້ຍັງເຈັບບໍ່? ເຈັບ ປວດ ປວດຢູ່. ມື້ນີ້ກໍປວດໝົດມື້ມື້ນີ້. ໂດຍ. ກະລຸກ. ລຸກຈົນວ່າແມ່ເອີຍ ຈະເຈັບແລ້ວ ມັນເຫັນຈະລຸກກວ່າ. ໂອ້ ເຈັບ. ໂດຍ ໂດຍ. ເຈັບ. ຜູ້ໃດພໍ່ເຈົ້ານາງ? ຜູ້ໃສ່ເສື້ອເຫຼືອງ. ໂອ້ ໂດຍ ໂດຍ. ພໍ່ນັ້ນ. ໃຜຊະຜູ້ຊາຍ? ພີ່ອ້າຍ. ໂອ້ ໂດຍ ໂດຍ. ເຮົາລູກຊາຍກັນແຫຼະ. ໂດຍ ໂດຍ. ວ່າແລ້ວເຂົາລູກບໍ່ໄດ້ລະ ລູກສີ່ຄົນ. ໂອ້ ນະ ປະພາໄປຍ່າງເບິ່ງເຮືອນເບິ່ງດູ ຍ່າງເບິ່ງເຮືອນເບິ່ງຊານເບິ່ງ ເປັນແນວໃດ? ເປັດຫຼາຍອີ່ຫຼີອັນນີ້ເນາະ ເປັດໄກ່ຫຼາຍອີ່ຫຼີພີ່ນ້ອງ. ໂອ້ ໝູນ້ອຍນີ້ຂາຍຢູ່ບໍ່ ໝູນ້ອຍນີ້? ບໍ່. ຮະ? ບໍ່ ໄວ້ລ້ຽງ. ໄວ້ລ້ຽງ. ໂອ້ ສະບາຍດີເດີພໍ່ເດີ. ໂດຍ. ຫ້ວຍ ວ່າຊັ້ນຂໍເມືອລ້ຽງໄດ້ນີ້ໄດ໋. ໂອ້ ເຂົາໃຫ້ຊື່ໆບໍ່? ໂທລະສັບພີ່ນ້ອງເອີຍ. ໂອ້ ນີ້ບໍ່ເຮືອນຊານ. ສະບາຍດີຫາມ ສະບາຍດີ. ໂດຍ. ຊື່ຫຍັງ ບັກຫາມຊື່ຫຍັງ? ບັກນາ ອີນາ ບັກຫຼ້າຊື່ຫຍັງ? ເອີ້ນຜິດເນາະ ແລ້ວກໍບໍ່ຍັງອັນບອກແຫຼະ. ຊື່ຫຼ້າ. ຊື່ໄກ່. ໂອ້ຍ ເອົາມາຕົ້ມກິນຊະໄປ. ຊື່ໄກ່ລາວວ່າ. ໂອ້ ພາໄມ້ກະຕາດເນາະ. ໃຄແຕ່ມີໄຟຟ້າເນາະນີ້ເນາະ. ໂດຍ. ແຕ່ບໍ່ມີໄຟຟ້າຍັງຢູ່ຍາກ. ເຈົ້ານອນນຳກັນໝົດນີ້ບໍ່? ຄອບຄົວເຈົ້າມີຈັກຄົນ? ໂດຍ. ມີສີ່ຄົນ. ນ້ອງມາສີ່ຄົນ. ໂອ້ ນອນນຳກັນໝົດເລີຍສີ່ຄົນ. ແມ່ນ. ມີໃຜແດ່? ມີພໍ່ ມີແມ່. ໂດຍ. ແລ້ວກໍນ້ອງ ແລ້ວກໍຂ້ອຍ. ໂອ້ ສີ່ຄົນ. ນ້ອງສອງຄົນບໍ່? ນ້ອງຜູ້ດຽວ. ນ້ອງຜູ້ດຽວ. ຄົນໃດນ້ອງ? ຄົນນັ້ນຫຼືຄົນນີ້? ນັ້ນ. ເອົາ ຄົນນີ້ຫຼານ. ຫຼານ. ໂອ້ ນ້ອງດັງໄຟໃຫ້ບໍ່? ໂດຍ. ດັງໄຟຊິໜຶ້ງເຂົ້າ. ໂດຍ. ໄປຍ່າງອ້ອມເບິ່ງໄປ. ຊົງເສື້ອໜ້າແພກໍມີພໍໃສ່ຢູ່ບໍ່ນາງ? ກໍບໍ່ມີປານໃດ. ໂດຍ ໂອ້ ເດ້ ຂໍອະນຸຍາດເດີ ຂໍເບິ່ງ. ໂດຍ. ໂອ້ຍ ນີ້ພີ່ນ້ອງເອີຍ ບ່ອນນອນລາວ. ເຈົ້ານອນບ່ອນໃດນາງ? ນອນນຳແມ່. ນອນລຽນກັນເລີຍບໍ່? ໂດຍ. ໂອ້ ບໍ່ໄດ້ມີຫ້ອງມີຫໍຕົວເອງເລີຍນີ້? ບໍ່ມີ. ໂອ້ຍ ພີ່ນ້ອງເອີຍ ຫັ້ນນະ ເຮືອນຊານລາວ ຕັ້ງແປ້ນຕັ້ງຫຍັງກະເດຍກະດໍເນາະ ພີ່ນ້ອງເອີຍ. ໂອ້ ລົມພັດໄປຕິ ອັນນີ້ກະ ເຮັດໃໝ່ບໍ່ນີ້? ໂດຍ ຫັກມາເລີຍ ເສົາ ສາມເສົາ. ເສົາຖຽງກະຫັກ? ໂດຍ. ໂອ້ ໄປເບິ່ງເສົາເບິ່ງດູຊັ້ນ. ອີ່ພໍ່ເຮັດຫຍັງຊະນັ້ນ? ເຈົ້າເຮັດຫຍັງຫັ້ນນະ? ຈັກໄມ້. ຈັກໄມ້ເຮັດຫຍັງ? ເຮັດຫວດບໍ່? ບໍ່. ເຮັດຫຍັງຊະ? ເຮັດຕິບຂາ ຕິບຂາຍ ຊື້ຢາໃຫ້ເພິ່ນກິນ. ໂອ້ ຕິບເຂົ້າ. ໂດຍ. ໂອ້ ໃສມີໂຕເຮັດແລ້ວຢູ່ບໍ່? ບໍ່ ບໍ່ມີ. ບໍ່ທັນໄດ້ເຮັດ. ໂດຍ. ໂອ້ ຈັກຕອກ ບໍ່ແມ່ນຕອກເດ້ເນາະ ໄມ້ອັນ ແມ່ນ ເຮັດຕິບເຂົ້າ. ໂດຍ. ເຮັດແລ້ວແຫຼະຂາຍເຮົາເດີ ເຮັດແລ້ວຂາຍເຮົາ. ໂດຍ ເຮົາຊິມາຊື້ຊ່ອຍ. ໂດຍ ໂດຍ. ເປັນເນາະເຈົ້າກະເນາະ. ອັນນີ້ຕິໄມ້ໂຕນາງນະ? ໂດຍ. ພໍສົມຄວນ. ເສົາມັນກະຫັກ. ໃສ່ໄປເບິ່ງເສົາເບິ່ງດູ ຫັກເຄິ່ງເລີຍບໍ່? ໂດຍ. ໂອ້ ລົ້ມລົງເລີຍ. ນີ້ເດ້ ພີ່ນ້ອງເອີຍ ຫັກໝົດຖຽງແຫຼະ ໝົດຖຽງເລີຍນີ້. ໂດຍ. ຄົນໄປຢູ່ໃສຕອນນະ? ຢູ່ຕູບນ້ອຍ. ໂອ້ ບໍ່ກ້າຢູ່ຖຽງ. ບໍ່ ລົມແຮງ. ມັນໄປມາເລີຍ ສັງກະສີກະ. ບໍ່ ພີ່ນ້ອງເອີຍ ນາເຈົ້ານີ້ຮອດຂັ້ນໃດ? ນາເຈົ້າຮອດໃສ? ຮອດແຕ່ຫັ້ນ. ບໍ່ແມ່ນເດ້ນາໂຕນີ້. ບໍ່ແມ່ນບໍ່ ທາງໃຫ້ມານີ້? ບໍ່. ໂອ້ ນີ້. ໂດຍ. ໂອ້ ສວນນີ້ກໍຂອງເຂົາ. ແມ່ນ. ບັດເຂົ້ານ້ຳເດ້ຊະ ຢູ່ໃສ ທາງໃດໄຮ່ນາ? ທາງໜ້ານີ້ບໍ່? ໂດຍ. ຮອດຫຼັງຮົ້ວໂຕນີ້ບໍ່ ຫຼືວ່າໄປອີກ? ຮອດຫຼັງຮົ້ວ. ຫຼັງຮົ້ວອ້ອມນະ. ໂອ້ ໄປເບິ່ງໄປ. ໄປຍ່າງກ່ອນ. ສວນມັນນີ້ກໍຂອງເຂົາບໍ່ນາງ ຫຼືຂອງເຈົ້າ? ຂອງຂ້ອຍ. ໂອ້ ໄດ້ຈັກສອບ ໄດ້ຈັກໂລອັນນີ້ນະ? ບໍ່ 2 ໂລ ບໍ່ 2 ໂລ. ເວົ້າ 2 ໂລບໍ່ໄດ້ ກົວ. ມັນຍັງບໍ່ເປັນຫົວຊ້ຳ. ເຫງົາມັນອ້າຍກໍຊິກິນ. ປູກປີແລກບໍ່ນາງ? ກໍຫຼາຍປີເຕີບ ກໍຄືວ່າແຫຼະ ມັນໂລລະ ໂລລະ 3000 ເຂົາມາຊື້ກໍ 2500. ໂດຍ. 2800 ເຂົາມາຊື້. ນີ້ບໍ່? ໂດຍ. ຫົວນະ ໂດຍ. ເທົ່ານີ້? ໂດຍ. ມັນໄດ້ຈັກສອບແຕ່ລະປີນີ້? 20 ປາຍ. ໂອ້ ຫາກບໍ່ພໍກິນເລີຍເນາະ ສີມາກໍໄດ້ ໂດຍ 10 ສອບໜຶ່ງ. ໂດຍ. ລົດໃຜຄັນສີຟ້ານີ້? ລົດພີ່ອ້າຍ. ໂອ້ ໂດຍ ໂດຍ ໂດຍ. ມາເອົາຫຼານ. ໂດຍ. ອີນາງນັ່ງ ເຈົ້ານັ່ງເບິ່ງດູ ນັ່ງນີ້ກໍໄດ້ຢູ່ຕິເນາະ ນັ່ງໂລດ. ນັ່ງຈອຍ. ມື້ໃດຕຽງມານະ ເພິ່ນຍ່າງເຂົ້າມາບໍ່ເພິ່ນກະ? ໂດຍ. ມັນໃກ້ໆຢູ່ໄດ໋ເນາະ ເພິ່ນຍ່າງມາເນາະ. ຈອດລົດໄວ້ຢູ່ນອກ. ໂອ້ ມາຄ່ຳແລ້ວເພິ່ນວ່າ. ໂດຍ. ມັນໄກເດ້ຈາກບ້ານອ້າຍ ໄກເຕີບ. ມື້ນີ້ອ້າຍອ້ອມມາທາງລຸງເຫັນ ໄກເຕີບ. ກິນເຂົ້າກິນນ້ຳແລ້ວ? ຍັງ. ໄດ້ຫຍັງກິນມື້ນີ້? ບໍ່ມີ. ບໍ່ມີແນວກິນ? ໂດຍ. ໂອ້ ບໍ່ມີບ່ອນຂາຍບໍ່ແຖວນີ້? ມີຢູ່ບ້ານ. ໂອ້ ຫາກເຂົ້າງາມນະແຖວນີ້ເນາະ. ໂດຍ ງາມຢູ່. ກໍພໍຈັ່ງໄດ້ຫຼາຍ ດຳເອົາບໍ່? ໂດຍ. ເຊົ້ານີ້ກໍຫຼົກຫຍ້າ. ຫຼົກຫຍ້າ. ແມ່ນ. ຫຼົກແລ້ວໝົດແລ້ວບໍ່ຊັ້ນ? ໂດຍ ໝົດແລ້ວ. ໂດຍ ໂດຍ. ພີ່ນ້ອງເອີຍເນາະ ກະພີ່ນ້ອງອາດຈະງົງວ່າ ເຫັນນ້ອງເພິ່ນໄດ້ແນວໃດເນາະ ພີ່ນ້ອງ ໄປຍ້ອນເບິ່ງຄລິບຕັ້ງແຕ່ກີ້ເດີພີ່ນ້ອງເດີເນາະ ກະບໍ່ແມ່ນແຕ່ກີ້ດອກ ເຂົ້າໄປຍ້ອນເບິ່ງໃນຄລິບບ່າວຕຽງ ພີ່ນ້ອງເອີຍເນາະ. ມື້ນັ້ນນະ ເໝາະເຈາະກັບທາງບ່າວນິວ ບ່າວຕຽງນີ້ນະ ເດີນທາງຊິໄປແຈກເຄື່ອງໄພນ້ຳຖ້ວມ ພີ່ນ້ອງເອີຍເນາະ ມື້ນະ ບັງເອີນແຫຼະ ທາງບ່າວນິວນີ້ໄດ້ໄປພໍ້ນ້ອງເພິ່ນເນາະ ບ່າວນິວ ບ່າວຕຽງນີ້ແຫຼະ ໄປພໍ້ນ້ອງເພິ່ນນັ່ງຂາຍຈີລໍມື້ນະ ພີ່ນ້ອງເອີຍເນາະ ໂດຍ 100 ໂຕເນາະ. ໂດຍ. ກະພໍດີທາງບ່າວນິວກະຊື້ຊ່ອຍເນາະ ຊື້ຊ່ອຍເພິ່ນ ພີ່ນ້ອງເອີຍ ຊື້ຊ່ອຍເພິ່ນ ແລ້ວກະຖາມ ແລ້ວກະວ່າຫາເງິນໄປເຮັດຫຍັງ ໄປປົວແມ່ເພິ່ນວ່າ ພີ່ນ້ອງເອີຍ. ຄືພີ່ນ້ອງເຫັນແຫຼະ ແມ່ເພິ່ນກະເປັນຕາຕໍ້ ພີ່ນ້ອງເອີຍ ຕາຕໍ້ ແລ້ວກະມັນເປື່ອຍມັນຫຍັງຫັ້ນແຫຼະ ພີ່ນ້ອງເອີຍເນາະ. ກະມາເຫັນແລ້ວເຮືອນຊານກະສ່ຳນີ້ແຫຼະ ສ່ຳວ່າເຮືອນກົກເຮືອນເຄົ້າແຫຼະ ພີ່ນ້ອງເອີຍເນາະ ໂດຍ ເປັນກະຕູບຖຽງນາ ພີ່ນ້ອງເອີຍ ຢູ່ໄປແບບນີ້ແຫຼະ. ໃນບ້ານກໍບໍ່ມີເຮືອນມີຊານຕິ? ບໍ່ມີ. ຢູ່ນາຕະຫຼອດເລີຍ. ໂດຍ ຖ້າວ່າບັດຈະໄດ້ຜົວ ຈະຢູ່ກັບແມ່ບໍ່ ຫຼືຊິອອກໄປກັບຜົວ? ຢູ່ນຳແມ່. ຢູ່ນຳແມ່. ໂດຍ ບໍ່ມີຄົນເບິ່ງແມ່. ແມ່ຄືເຫັນແລ້ວເນາະ. ໂດຍ. ເບິ່ງລາວນັ່ງກໍ ລາວເຮັດວຽກບໍ່ໄດ້ເລີຍ. ໂດຍ ຖ້າວ່າມີຜົວນີ້ຢູ່ນຳແມ່. ໂດຍ. ຜົວຊວນໄປກໍບໍ່ໄປບໍ່? ບໍ່ ບໍ່ໄປ. ໜ້ອຍ ຄັນແມ່ນວ່າຖິ້ມແມ່ກໍເນາະ ຈັກແນວໃດເນາະ. ໂດຍ. ເປັດຫຼາຍດີ ເປັດນີ້. ໂອ້ ຈັກໂຕ ບໍ່ຫຼາຍດອກ ເປັດສີ່ຫ້າໂຕ. ສີ່ຫ້າໂຕ ໜຶ້ງຄໍໄດ້ບໍ່ໂຕໜຶ່ງ? ໄດ້ຢູ່ບໍ່? ໃຫ້ບໍ່? ໃຫ້. ຂໍຄົວກິນເດ້ ບໍ່ໄດ້ຂໍລ້ຽງເດ້ ພີ່ນ້ອງເອີຍ ຫຍອກຊື່ໆເນາະ. ກະມາຄ່ອຍຄ່ຳລົງແລງແລ້ວ ພີ່ນ້ອງເອີຍເນາະ ກະ ໂດຍ ແມ່ນ. ຈັກໜ້ອຍກໍຊິໄດ້ລົບເມືອແລ້ວ ພີ່ນ້ອງເອີຍເນາະ. ມີບ້ານຫຍັງເກາະ? ບ້ານຫຍັງ? ບ້ານ ບ້ານຫຍັງກ່ອນນະ? ພີ່ນ້ອງເອີຍ ຊິໜຶ້ງເຂົ້າໜຶ້ງນ້ຳແລ້ວ. ພີ່ນ້ອງເອີຍ ດັງຟືນຕິຢູ່ນີ້? ແມ່ນ ດັງຟືນ. ໂດຍ. ດຽວໄປຕັກນ້ຳກ່ອນ. ໂດຍ ໂດຍ. ໃຊ້ນ້ຳແນວໃດ? ນ້ຳໜອງບໍ່ ຫຼືນ້ຳຫຍັງໃຊ້ຢູ່? ໃຊ້ນ້ຳສ້າງ. ຢູ່ໃສນ້ຳສ້າງ? ໂອ້ ນ້ຳບາດານກໍບໍ່ມີ. ລາວບໍ່ໄດ້ມາມື້ນີ້ ມື້ອື່ນພຸ້ນ ລາວຕ່າງຫາກອີກເດ້. ໂດຍ ໂດຍ. ມາແລ້ວພີ່ນ້ອງເອີຍ. ແຕ່ລະມື້ໃຜໜຶ້ງຊະນາງ? ນ້ອງໜຶ້ງ. ໂອ້ ປ່ຽນກັນຕິ? ໂດຍ. ໂອ້ ຍາມເອື້ອຍໄປຫາຂອງກິນແຫຼະນ້ອງໜຶ້ງ. ມືເຈົ້າມັນຖືກນ້ຳບໍ່ເປັນຫຍັງບໍ່ນາງ? ບໍ່ ບໍ່ເປັນຫຍັງ. ບໍ່ແສບບໍ່? ມັນກໍແສບຢູ່. ອັນນີ້ເຮືອນຄົວເນາະ ອັນນີ້ເນາະ. ໂດຍ. ໂອ້ ມີແຕ່ໂຕບັກໃຫຍ່ນີ້ ຄືບໍ່ຂາຍຊະແມ່? ມັນໃຫຍ່ແຮງ ມັນຈັກໜ້ອຍເພິ່ນບໍ່ຊື້ເດ້ນີ້ ຄືບໍ່ຂາຍມັນຊະ? ຄັນຂາຍ ຂາຍໂຕເທົ່າໃດນີ້ແມ່? ຍັງຄິດຢູ່ພີ່ນ້ອງເອີຍ ບໍ່ຢາກຂາຍຕິ? ບໍ່ເຈັບບໍ່ປວດກໍບໍ່ຢາກຂາຍຕິ? ຍາມມັນຈຳເປັນຈຶ່ງຢາກຂາຍບໍ່? ໂດຍ. ເວົ້າແລ້ວກະ ເງິນຮອງຄອບຄົວກະມີຢູ່ບໍ່ນາງ? ບໍ່ມີ. ບໍ່ມີເລີຍ? ໂດຍ. ໂອ້ ໂດຍ. ໜ້າຢາກໄດ້ໝູນ້ອຍເຈົ້ານີ້ເປັນຕາແພງເລີຍຫັ້ນນະ ພີ່ນ້ອງເອີຍ. ໂດຍ ໂດຍ ໄປເດີ ມີແຕ່ອ້າຍຊິຂໍໂຕກ່ອນເດີ. ໂດຍ. ຈັ່ງໃດກໍໃຫ້ຢູ່ດີມີແຮງເດີ. ຍ່າງມາພີ້ກ່ອນມາ ດຽວອ້າຍຊິໃຫ້ໄປຊື້ຂອງຢູ່ຂອງກິນມາກິນເດີ. ໂດຍ. ພີ່ນ້ອງເອີຍ ຄືວ່າແຫຼະ ພິຈາລະນາເບິ່ງຄືກັນເນາະ ວ່າຕາມາຖ່າຍຄລິບແລກໆ ບໍ່ໄດ້ ກະອ້າຍບໍ່ມີຫຍັງຫຼາຍເດີ. ໂດຍ. ມີແຕ່ນີ້ແຫຼະ ໄປຊື້ແນວແຊບໆກິນເດີ. ໂດຍ. ມາສູ່ແມ່ກິນ. ໂດຍ. ຊື້ປີ້ງປອກປີ້ງປາ ປີ້ງກອກປີ້ງໄກ່ ໂດຍ ກໍວ່າໄປເດີ. ຂອບໃຈ. ໂດຍ ຢູ່ດີມີແຮງ ບາຍບາຍ. ໂດຍ. ພີ່ນ້ອງເອີຍ ນ້ອງເພິ່ນກະ ມາ ອ້າຍຂໍໄມນະ. ໂດຍ ໄປ ພີ່ນ້ອງເອີຍ ຂໍໂຕກ່ອນນະພີ່ນ້ອງເນາະ. ພົບພໍ້ກັນໃໝ່ໃນຄລິບໜ້າ ສຳລັບຄລິບນີ້ລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍ. ຝາກຟັງແດ່ເດີພີ່ນ້ອງເດີເນາະ ນ້ອງຈັນພີ່ນ້ອງເອີຍເນາະ ຄົນທີ່ວ່າດຸໝັ່ນພີ່ນ້ອງເອີຍເນາະ. ເພິ່ນກະອີ່ຕົນແມ່ເນາະພີ່ນ້ອງເນາະ ຢາກພາແມ່ໄປຮັກສາຄວາມຝັນກໍໄດ້ພີ່ນ້ອງເອີຍ. ໄປ ຈັ່ງວ່າກັນເນາະພີ່ນ້ອງເນາະ. ໂດຍ.